ສ່ວນໃນມື້ວັນທີ 9 ຕຸລາທີ່ຜ່ານມານີ້, ທາງສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ມີການຈັດກອງປະຊຸມເຜີຍແຜ່ຜົນຜະລິດສະຖິຕິທາງດ້ານສິ່ງແວດລ້ອມ ເພື່ອນຳໃຊ້ຂໍ້ມູນອັນເປັນຫຼັກຖານ ແລະ ເປັນບ່ອນອີງໃນການວາງແຜນນະໂຍບາຍ ເພື່ອເປັນການເຮັດໃຫ້ການນຳໃຊ້ຊັບພະຍາກອນມະນຸດມີຄວາມຍືນຍົງ. ກອງປະຊຸມເຜີຍແຜ່ຜົນຜະລິດສະຖິຕິທາງດ້ານສິ່ງແວດລ້ອມ ພາຍໃຕ້ການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ທ່ານ ແຟຣງ ໄຟເຟີ ຜູ້ຮັບຜິດຊອບວຽກງານການຮ່ວມມືເພື່ອການພັດທະນາຈາກທາງສະຖານທູດຂອງລຸກຊຳບວກປະຈຳລາວ, ໂດຍມີຜູ້ຕາງໜ້າຈາກທາງສະຖາບັນຄົ້ນຄວ້າສະຖິຕິ ແລະ ເສດຖະກິດຂອງປະເທດລຸກຊຳບວກ, ພ້ອມດ້ວຍບັນດາທ່ານຫົວໜ້າກົມ, ຜູ້ຕາງໜ້າຈາກກະຊວງຂະແໜງການທີ່ກ່ຽວຂ້ອງ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ. ກອງປະຊຸມໃນຄັ້ງນີ້ແມ່ນໄດ້ມີການນຳສະເໜີ ຜະລິດຕະພັນສະຖິຕິດ້ານສິ່ງແວດລ້ອມໃນຮູບແບບໃໝ່ທີ່ອອກແບບມາເພື່ອເຮັດໃຫ້ຂໍ້ມູນທາງດ້ານສິ່ງແວດລ້ອມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສາມາດເຂົ້າເຖິງໄດ້ງ່າຍ, ມີການເຊື່ອມໂຍງກັນ ແລະ ເປັນປະໂຫຍດຕໍ່ກັບການກຳນົດນະໂຍບາຍ ແລະ ການຮັບຮູ້ຢ່າງກວ້າງຂວາງໃນທົ່ວສັງຄົມ, ເພື່ອນຳເອົາຂໍ້ມູນອັນເປັນຫຼັກຖານເປັນບ່ອນອີງໃນການວາງແຜນນະໂຍບາຍ ເພື່ອເປັນການເຮັດໃຫ້ການນຳໃຊ້ຊັບພະຍາກອນທາງທຳມະຊາດມີຄວາມຍືນຍົງ ແລະ ເປັນຂໍ້ມູນທີ່ສຳຄັນໃນການຕິດຕາມ, ປະເມີນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເປົ້າໝາຍໃນການພັດທະນາຂອງປະເທດໃນແຕ່ລະໄລຍະ. ກົມສະຖິຕິດ້ານສິ່ງແວດລ້ອມ ແລະ ຄວາມໝັ້ນຄົງ ສູນສະຖິຕິແຫ່ງຊາດ ແມ່ນໄດ້ສັງລວມເອົາບັນດາຂໍ້ມູນສະຖິຕິທາງດ້ານສິ່ງແວດລ້ອມ, ໂດຍມີການສັງລວມຂໍ້ມູນຈາກບັນດາກະຊວງ, ຂະແໜງການຕ່າງໆ ທົ່ວລະບົບສະຖິຕິແຫ່ງຊາດ, ໄດ້ນຳມາສັງລວມ ແລະ ເຜີຍແຜ່ເຂົ້າໃນເວັບໄຊ ລາວຊິສ ຂອງທາງສູນສະຖິຕິແຫ່ງຊາດ, ເຊິ່ງເປັນເວັບໄຊທີ່ມີການຮວບຮວມຂໍ້ມູນສະຖິຕິທາງການໄວ້. ຜົນຜະລິດສະຖິຕິສິ່ງແວດລ້ອມທີ່ເປັນເຄື່ອງມືໃໝ່ໃນການເຜີຍແຜ່. ກອງປະຊຸມຄັ້ງນີ້ແມ່ນປະກອບມີບົດລາຍງານຜົນຂອງການສຳຫຼວດການຄຸ້ມຄອງຂີ້ເຫຍື້ອພາກຄົວເຮືອນໃນປີ 2024, ການສຳຫຼວດແຫ່ງຊາດຄັ້ງທຳອິດທີ່ເນັ້ນໃສ່ການຄຸ້ມຄອງຂີ້ເຫຍື້ອພາກຄົວເຮືອນ, ການນຳໃຊ້ນ້ຳ ແລະ ການນຳໃຊ້ພະລັງງານໃນລະດັບຄົວເຮືອນ, ບົດລາຍງານຫຍໍ້ກ່ຽວກັບສະຖິຕິສິ່ງແວດລ້ອມ ເພື່ອເປັນເອກະສານຂໍ້ມູນອັນສັງລວມໂດຍຫຍໍ້ ແລະ ມີຮູບພາບສະແດງປະກອບ, ໂດຍແບ່ງອອກເປັນເກົ້າຫົວຂໍ້, ໂດຍການຮວບຮວມຂໍ້ມູນສະຖິຕິຈາກຫຼາຍແຫຼ່ງ, ອີງຕາມກອບການພັດທະນາສະຖິຕິສິ່ງແວດລ້ອມຂອງສະຫະປະຊາຊາດ, ບົດລາຍງານຫຍໍ້ທາງດ້ານສະຖິຕິຮັບໃຊ້ນະໂຍບາຍສິ່ງແວດລ້ອມ, ລວມທັງມີບັນຊີສິ່ງແວດລ້ອມເສດຖະກິດ, ບັນຊີໄຫຼວຽນຂອງວັດສະດຸ ແລະ ບັນຊີພາສີສິ່ງແວດລ້ອມ. ບັນດາບັນຊີເຫຼົ່ານີ້ແມ່ນເປັນເຄື່ອງມືທີ່ສະແດງໃຫ້ເຫັນເຖິງການວິເຄາະວິໄຈ ແລະ ການເຊື່ອມໂຍງທາງດ້ານຂໍ້ມູນເສດຖະກິດ ແລະ ສິ່ງແວດລ້ອມເຂົ້າກັນ. ການສ້າງຜົນຜະລິດສະຖິຕິສິ່ງແວດລ້ອມດັ່ງກ່າວນີ້ ແມ່ນດຳເນີນໄປພາຍໃຕ້ໂຄງການຮ່ວມມືສະຖິຕິລາວ ແລະ ລຸກຊຳບວກໄລຍະ 2 ເຊິ່ງສະແດງໃຫ້ເຫັນເຖິງການຮ່ວມມືອັນແຂງແກ່ນລະຫວ່າງລັດຖະບານລາວ ແລະ ລັດຖະບານຂອງປະເທດລຸກຊຳບວກ, ສະແດງໃຫ້ເຫັນເຖິງຄວາມອາດສາມາດທີ່ເພີ່ມຂຶ້ນຂອງລະບົບສະຖິຕິແຫ່ງຊາດລາວ ໃນການຜະລິດ ແລະ ເຜີຍແຜ່ຂໍ້ມູນສິ່ງແວດລ້ອມທີ່ມີຄຸນນະພາບ ແລະ ສາມາດເປັນຂໍ້ມູນທີ່ຈຳເປັນພື້ນຖານໃນການນຳໃຊ້ເຂົ້າໃນການກຳນົດນະໂຍບາຍຕ່າງໆ.